ສະບາຍດີ. ມື້ນີ້ກໍຈະພາມາແກ້ໄຂເນາະ ໂທລະສັບໂອບໂປທີ່ວ່າຄວາມຈຳເຕັມ ຈະເຕືອນແບບນີ້ ເນື້ອທີ່ຈັດເກັບພາຍໃນເນາະ ເຫຼືອໜ້ອຍ. ມາເບິ່ງນຳກັນເດ້. ເຂົ້າໄປຕັ້ງຄ່າ ຫຼືວ່າຮູບຟັນເຟືອງຕົວນີ້ ເດີນມາຫາການຈັດການແອັບ ກົດເຂົ້າໄປ. ສະແດງແອັບລະບົບ ເລື່ອນເບິ່ງແອັບຕົວໃດທີ່ວ່າ ຕົວທີ່ເຮົາບໍ່ໃຊ້ເນາະ ກໍທຳການປິດ ຫຼືວ່າລ້າງແຄັດອອກໄປ. ນີ້ໄປເບິ່ງຢູທູບ ແອັບນີ້ຈະມີແຕ່ 229 ເມັກ ແຕ່ວ່າດຽວນີ້ມັນຂຶ້ນເປັນ 934 ເມັກເນາະ. ແຄັດ 348 ກົດລ້າງໄປເລີຍ. ຈະເຫຼືອ 229 ເມັກເນາະ ກົດອອກໄປ. ບາດນີ້ໄປເບິ່ງແອັບຕົວອື່ນ. ບໍລິການກູເກີນເພ ກົດເຂົ້າໄປ ລ້າງແຄັດ ຈັດການພື້ນທີ່ ລ້າງຂໍ້ມູນ ຕົກລົງ ລໍຖ້າເນາະ. ນີ້ຈະລົງມາໃຫ້ສັງເກດ 449 ເມັກ 96 ເມັກເນາະ ກັບໄປ. ເບິ່ງແອັບຕົວອື່ນບາດນີ້ ແອັບກູເກີນກໍ ກົດເຂົ້າໄປ ອັນນີ້ກົດອອກມາເບິ່ງເນາະ ວ່າຈະໄດ້ຫຼືບໍ່ເນາະ. ຖືວ່າຜ່ານເນາະ. ພຽງເທົ່ານີ້ຄວາມຈຳຂອງເຮົາກໍຈະກັບມາຫຼາຍຄືເກົ່າເນາະ.